ຖູແຂ້ວດີສ່ຳໃດ ແຕ່ແຂ້ວກໍຍັງຜຸຊ້ຳຊາກ ແຖມຍັງສຽວແຂ້ວຕະຫຼອດເວລາ. ເຈົ້າອາດກຳລັງເບິ່ງຂ້າມບັນຫາທີ່ແທ້ຈິງໄປ. ເຮົາຖືກສອນວ່າຖ້າຢາກໃຫ້ແຂ້ວແຂງແຮງ ຕ້ອງຖູແຂ້ວໃຫ້ຖືກວິທີ ແລະ ໃຊ້ຢາຖູແຂ້ວທີ່ດີ. ແຕ່ເປັນຫຍັງຄວາມພະຍາຍາມທັງໝົດນັ້ນຍັງສູ້ນ້ຳອັດລົມຈອກດຽວບໍ່ໄດ້? ຄວາມຈິງຄື ການທີ່ແຂ້ວຜຸພັງບໍ່ໄດ້ກ່ຽວກັບການຖູຢ່າງດຽວ, ແຕ່ມັນກ່ຽວກັບຄວາມແຂງແຮງຂອງເຄືອບແຂ້ວນຳ. ແບັກທີເຣຍໃນປາກຈະຜະລິດກົດ, ຖ້າເຄືອບແຂ້ວເຈົ້າອ່ອນແອ, ກົດກໍຈະທຳລາຍຜິວແຂ້ວເຈົ້າຈົນເກີດຮູໄດ້ງ່າຍຫຼາຍ. ຈື່ໄວ້ວ່າເຄືອບແຂ້ວຄືສ່ວນທີ່ແຂງແຮງທີ່ສຸດໃນຮ່າງກາຍ, ມັນຕ້ອງການແຄວຊຽມ ແລະ ແຮ່ທາດທີ່ແຂງແຮງພໍໆກັບກະດູກ. ຖ້າໂຄງສ້າງພາຍໃນບໍ່ແຂງແຮງ, ການຖູພາຍນອກກໍໄຮ້ຜົນ. ດັ່ງນັ້ນ, ຖ້າເຈົ້າແຂ້ວຜຸເລື້ອຍໆ, ນັ້ນຄືສັນຍານວ່າເຈົ້າອາດຕ້ອງເພີ່ມແຄວຊຽມໃຫ້ກັບຮ່າງກາຍ ເພື່ອໃຫ້ແຂ້ວເຈົ້າມີເກາະປ້ອງກັນພາຍໃນທີ່ແຂງແຮງພໍ. ສະຫຼຸບຄື ແຂ້ວຜຸບໍ່ແມ່ນແຕ່ເລື່ອງຂອງເຊື້ອແບັກທີເຣຍ, ແຕ່ມັນຄືເລື່ອງຂອງການລົບກວນສົມດຸນແຮ່ທາດໃນຮ່າງກາຍເຈົ້າ. ການຖູແຂ້ວເປັນເລື່ອງທີ່ດີ, ແຕ່ຄວນເສີມແຄວຊຽມໃຫ້ຮ່າງກາຍນຳເດີ້ ເພື່ອສຸຂະພາບກະດູກ ແລະ ແຂ້ວທີ່ດີຂອງທ່ານເອງ.